ມີຝັນດອກຝັນດີແລ້ວບໍ່? ມີຢູ່ບໍ່? ເມື່ອຄືນນີ້ເຮົາຝັນວ່າ ຝັນວ່າ ເຮົາໄດ້ເງິນ ໄດ້ເງິນ ປະມານ 3 ລ້ານກີບ. 3 ລ້ານກີບ. ໂດຍ ໂອ້ຍ 3 ລ້ານນີ້ ຫຼາຍເດ້ ຫຼາຍເດ້ເນາະ 3 ລ້ານກີບ. ເບິດກະໂຕຂອງບ່າວເຜິ້ງຍັງບໍ່ມີຮອດລ້ານເດ້ນີ້. ຝັນວ່າໄດ້ ມີແຕ່ລ້ານຫົວເຈົ້າຂອງ 3 ລ້ານກີບ ແຕ່ວ່າທາງຜູ້ໃຫຍ່ເພິ່ນເອົາມາໃຫ້. ໂດຍ ບັດນີ້ລະເຮົາສະດຸ້ງຕື່ນ ເຮົາຍັງບໍ່ຈື່ຊ້ຳວ່າທາງຜູ້ໃດເອົາມາໃຫ້. ນ້ອງປັອບ ບາດນີ້ເຮືອນຊານບ້ານຊ່ອງກໍແລ້ວໄປແລ້ວ ນ້ອງປັອບມີຫຍັງຢາກຝາກເຖິງຜູ້ໃຫຍ່ FC ທີ່ເຂົ້າມາເບິ່ງ ແລະ ມາຜັກດັນໃນຫຼາຍໆຊ່ອງຂອງທີມງານຊຸມອ້າຍ ມີບໍ່? ເນາະ ຄວາມໃນໃຈເລີຍນະ. ສົມມຸດຍ່າງຂຶ້ນມາ ປອກໆໆ ອ້າວ ຢູ່ເຮືອນນີ້ເນາະ. ໂດຍ ຊິກ້າວໄປໜ້າ ຊິຫຼ້າໄປຫຼັງກະຂຶ້ນຢູ່ກັບເຈົ້າບາດນີ້ເນາະ. ເປີດຄລິບເປີດພາບມາຕອນເຊົ້າໆ ເຊົ້າໆເນາະ ມື້ວານນີ້ພີ່ນ້ອງເນາະ ຂ້າມມາບໍ່ໄດ້ເນາະ ທາງບ້ານນ້ອງປັອບເພິ່ນເນາະ ທາງຂ້າມນ້ຳຖ້ວມເນາະ. ເອົາ ມື້ນີ້ກໍເລີຍພາກັນເດີນທາງເຂົ້າມາຫານ້ອງເພິ່ນແຕ່ເຊົ້າໆ ພີ່ນ້ອງເນາະ ກ່ອນຊິພາກັນອອກໄປຮັບໄມ້ຕອກຂອກຕາມຢູ່ບ້ານໜອງລັງເພິ່ນເນາະ. ທາງລຸງເພິ່ນໄດ້ສັ່ງໄມ້ມາແລ້ວພີ່ນ້ອງເນາະ ມາລຸ້ນເບິ່ງກັນວ່າໄມ້ຊິງາມ ຊິຂີ້ລ້າຍສ່ຳໃດ ກໍມາລຸ້ນເບິ່ງໄປນຳກັນພີ່ນ້ອງເນາະ. ເອົ້າ ກ່ອນອື່ນ ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ເຂົ້າມາອັບເດດບ້ານນ້ອງປັອບອີກເທື່ອໜຶ່ງພີ່ນ້ອງເນາະ. ທາງພໍ່ຊ່າງທາງຫຍັງເພິ່ນກະກັບເມືອບ້ານຮຽບຮ້ອຍແລ້ວພີ່ນ້ອງເນາະ ເພາະວ່າວຽກເພິ່ນແລ້ວເບິດລະພີ່ນ້ອງເນາະ. ມາເບິ່ງວ່າຄວາມຮຽບຮ້ອຍສ່ຳໃດເນາະ ບ້ານຊ່ອງເຮືອນຊານຫຼັງນີ້ເປັນແນວໃດ. ດຽວທາງບ່າວເຜິ້ງຊິພາເລາະເບິ່ງແບບລະອຽດພີ່ນ້ອງເນາະ. ໂທ້ເນາະ ໂອ້ຍ ມື້ວານບໍ່ໄດ້ເຂົ້າມາ ນ້ອງປັອບຢູ່ບໍ່ເດ້ເນາະ. ນີ້ນ້ຳ ນ້ຳຢູ່ນີ້ ດຽວຊິ ຍັງບໍ່ໄດ້ແນະນຳນ້ອງເພິ່ນຢູ່ຕອນນີ້ພີ່ນ້ອງເນາະ. ໂຕ ມື້ໃດເດ້ຊິໄດ້ຂຶ້ນບ້ານໃໝ່ໃສ່ຫຍ້າງາມ. ໂອ້ ຕຽງເພິ່ນນີ້ຄັກເນາະ ງາມໆ ຕຽງບ້ານນ້ອງເພິ່ນນີ້ ໜັກຢູ່ບໍ່? ໂອ້ໂຫ ຍໍບໍ່ຂຶ້ນເລີຍ. ໂອ້ ເປັນລະບຽບຮຽບຮ້ອຍຄັກຕົວະນີ້ເນາະ. ບ້ານນ້ອງປັອບເພິ່ນນີ້ເນາະ ງາມໆໆ ແຕ່ຕາລ່າງຢາກຊຸ່ມແຊະໄປໜ້ອຍໜຶ່ງພີ່ນ້ອງເນາະ. ດຽວຊິໃຫ້ນ້ອງເພິ່ນຂຸດຄອງທາງນັ້ນອີກ ອັນນີ້ກໍຊິໃຫ້ນ້ອງເພິ່ນຍໍອອກກັບທາງນ້ອງສັງເພິ່ນ ຍ້າຍໄປຢູ່ມຸມອື່ນກໍໄດ້ເນາະ. ອັນນີ້ນີ້ຕ້ອງຂຸດອອກມາອີກໄດ໋ນີ້ ນ້ອງປັອບເອີຍ. ພີ້ ທາງຊ່າງເພິ່ນໝັກໄວ້ໃຫ້ລະພີ່ນ້ອງເນາະ. ເທພື້ນກໍຍັງຢູ່ທາງບ່າວຊຽງເພິ່ນພຸ້ນແຫຼະພີ່ນ້ອງເນາະ. ພີ້ ຮອດພີ້ ທາງພໍ່ຊ່າງເພິ່ນໜ້າຊິຮອດພີ້ ຕາມຈິງນີ້ຮອດພີ້ເລີຍພີ່ນ້ອງເນາະ. ເພື່ອວ່າຝົນຕົກລົງມາແລ້ວ ສາຍຄາລິນມັນຈະບໍ່ໄດ້ກັດເຊາະເນາະ ມັນດ່າງມັນໄດ. ອໍ ໂຕເນາະ ງາມເດີນີ້. ເບິ່ງພາປ້າລຸງຍ່າງອອກເບິ່ງໃກ້ໆກ່ອນ. ໃສ ໂອ້ ໂຕ ບ່າວເຜິ້ງ ສະບາຍດີເດີ. ໂດຍ ສະບາຍດີນ້ອງປັອບ. ໂອ້ຍ ເສຍຫຍ້າ ຖະໜັດ ອາຊີບຖະໜັດເພິ່ນເລີຍພີ່ນ້ອງເນາະ ເສຍຫຍ້ານີ້. ເອົາ ວ່າຫຍ້າຂຶ້ນຫຼາຍ. ເສຍຫຍ້າໄວ້ເນາະ. ກຳລັງຕົ້ມໜໍ່ໄມ້ຢູ່ ບໍ່ຮູ້ຈັກຊິເຮັດອີ່ຫຍັງ. ບໍ່ຮູ້ຈັກຊິເຮັດຫຍັງ ກໍເລີຍຕົ້ມໜໍ່ໄມ້ຖ້າ. ຕົ້ມໜໍ່ໄມ້ຖ້າ ກໍບໍ່ຮູ້ຈັກຊິເຮັດຫຍັງ ເພາະວ່າຍັງບໍ່ສຸກເດ້. ຍັງບໍ່ທັນສຸກຊ້ຳ. ໂອ້ຍ ແລ້ວຊາດແລ້ວພີ່ນ້ອງເນາະ ວາດສະໜາເພິ່ງບໍ່ມີແລ້ວ ວ່າຊິຊີມແດ່ຈັກໜ່ອຍ. ເນາະ ຕອນເຊົ້າໆໃສ່ໜໍ່ໄມ້ເຂົ້າໄປນີ້ກໍເພາະຖາມຫາເລີຍເດ້ນີ້. ເປັນໃດນ້ອງປັອບ ເທິງເຮືອນນີ້? ຮຽບຮ້ອຍແລ້ວ ຮຽບຮ້ອຍສະອາດດີເນາະ. ໂດຍ ແຕ່ວ່າຍັງບໍ່ໄດ້ລ້າງ ຍັງບໍ່ໄດ້ສາດດອກ. ຍັງບໍ່ໄດ້ລ້າງຄັກຊ້ຳ. ແມ່ນ ກວາດແລ້ວ ເພາະວ່າຝົນຕົກດູຈັ່ງຊີ້ກໍຢາກລ້າງ ກໍຢ້ານປຽກ ກໍລ້າງເປື້ອນນຳແດ່. ເນາະ ໂອ້ ຄັນລ້າງນີ້ກໍຄັກແລ້ວນີ້ພີ່ນ້ອງເອີຍເນາະ. ເປັນໃດ ຫຼ່ຽມມຸມກົກຊອກກົກເສົາ ເພິ່ນຈັດການໃຫ້ຮຽບຮ້ອຍ? ໂດຍ. ໃຊ້ໄປ ພາປ້າລຸງຍ່າງເບິ່ງແດ່. ເອົາ ໃຫ້ຕິດລະເບີດກ່ອນເນາະ. ກິນເຂົ້າແລ້ວບໍ່ນີ້? ຍັງ ບໍ່ທັນໄດ້ກິນເຂົ້າຊ້ຳ. ໂດຍ. ໂຕເນາະ ເພາະວ່າ ພໍແລ້ວ ອັນຈຶ່ງ ຂ້ອຍກົດປິດແລ້ວ. ໄດ້ຢູ່ລະ ໄດ້ຢູ່. ແປັບໜຶ່ງກ່ອນ. ເສຍຫຍ້າ. ຍາມເຊົ້າໆ. ໂດຍ. ຕື່ນເຊົ້າມາກໍໃສ່ໂລດອັນນີ້ເນາະ. ໂດຍ. ມື້ວານນີ້ເນາະ ທາງຈຸມາຍພາກັນໄປຢ້ຽມຢາມໝູ່ເຈົ້າ ເຫັນແລ້ວເຮືອນ ໂດຍ ເຮືອນໝູ່ເຈົ້າເດີ. ໂດຍ ເຫັນຢູ່ ເຫັນອ້າຍເອົາລົງຄລິບນ້ອງນຳ. ພີ່ນ້ອງເອີຍເນາະ ກໍເປັນໝູ່ຂອງນ້ອງປັອບເພິ່ນນີ້ແຫຼະ. ໂດຍ. ດຽວຊິພາຍ່າງໄປເບິ່ງທາງເຮືອນ ແລ້ວກໍຖາມເລື່ອງລາວຄວາມເປັນມາຂອງນ້ອງເພິ່ນກັບນ້ອງນ້ຳກັນແລ້ວກັນພີ່ນ້ອງເນາະ. ຂໍສະຫຼະເວລາມາເບິ່ງຫຼ່ຽມເສົາຈັກໜ້ອຍໜຶ່ງກ່ອນພີ່ນ້ອງເນາະ. ໂອ້ ອັນນີ້ເປັນໄມ້ຮອກໜ້ອຍໜຶ່ງເນາະ ໄມ້ແມງ ກໍບໍ່ເປັນຫຍັງພີ່ນ້ອງ ກໍໄດ້ຢູ່ ກໍຖືວ່າໄດ້ຢູ່ເນາະ ມັນກໍງາມຢູ່ ມັນ ໂອ້ ອັນນີ້ເນາະ ເພິ່ນ ໂອ້ ເພິ່ນເອົາໂຣເຕີແລ່ນໃຫ້ຮຽບຮ້ອຍ. ໂດຍ. ເພາະວ່າທາງທີມງານບອກທາງຊ່າງເພິ່ນໄວ້ເນາະ ກ່ອນຊິກັບນີ້ໃຫ້ເພິ່ນເອົາໂຣເຕີ ຢ່າລືມແລ່ນໃຫ້ໄດ້ວ່າ ເພາະວ່າຕົ້ນເສົາມັນເປັນຄົມຫຼາຍເນາະນ້ອງປັອບ. ຢ້ານວ່າຜູ້ບ່າວຜູ້ແພ້ວບ້ານອື່ນບ້ານໄກມາຫຼິ້ນ ເຫັນເຮືອນໃໝ່ແລ້ວມາແລ່ນຫຍອກກັນຢູ່ຕາລ່າງ ພະລາດມື່ນລົ້ມ. ໂດຍ. ຫົວຟາດໃສ່ເສົາ ເປັນໂທດເປັນໜີ້ອີກເຈົ້າ. ໂດຍ ເນາະ. ໂດຍ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ ຜິດພາດປະການໃດກະກາບຂໍໂທດຂໍອະໄພຫຼາຍໆ. ຕຽງນີ້ງາມເນາະ ເຮືອນເຈົ້າເນາະ. ໂດຍ. ເທົ່າໃດເພິ່ນເຮັດໃຫ້ນີ້ ຫຼືເພິ່ນເຮັດໃຫ້ຊື່ ໆ? ເພິ່ນເຮັດໃຫ້ຊື່ໆ. ໂອ້ ທາງພໍ່ຊ່າງເພິ່ນແໜ້ນໜາອີ່ຫຼີພີ່ນ້ອງເນາະ ແລ້ວກໍໜັກພ້ອມ. ບ້ານນ້ອງປັອບເພິ່ນນີ້ໄມ້ຖືວ່າເຫຼືອບໍ່ຫຼາຍພີ່ນ້ອງ ແທບຊິບໍ່ເຫຼືອເລີຍ. ແມ່ນ. ໄມ້ເສັ້ນນັ້ນກໍຍັງຢູ່ເນາະ. ໂດຍ. ບ່າເສົາເຫຼືອຢູ່ຫ້າບ່າ. ໂດຍ. ເນາະ ເອົາໄວ້ນີ້ກ່ອນ ເວລາມີວຽກມີງານແລ້ວຈັ່ງແລ່ນມາເອົາ. ໂດຍ. ຄັນຊິເອົາໄປໃສ່ອັນວ່າບ້ານນ້ອງລັງກະມັນສັ້ນໂພດພີ່ນ້ອງ ທາງບ່າວເຜິ້ງໄດ້ສັ່ງແລ້ວ ພີ້ ໂດຍ ສ່ຳນີ້ເລີຍ. ໂດຍ. ເນາະ. ຕົ້ນອັນນີ້ຈັກເຊັນນີ້ 70 80 60 ນີ້ເນາະ ຂອງບ່າວເຜິ້ງສັ່ງ 80 ເສົາບາກເນາະ. ອັນໂຕນີ້ກໍ ໂດຍ. ບ້ານນ້ອງລຽງກໍແບບນີ້ແຫຼະພີ່ນ້ອງ ແຕ່ນ້ອງເພິ່ນແບບນີ້ ແຕ່ວ່າໂຕນັ້ນບໍ່ໄດ້ ໂຕນັ້ນບາກ 200,000 ພີ່ນ້ອງເນາະ. ໂຕນີ້ໄປສັ່ງໄວ້ແລ້ວພີ່ນ້ອງເນາະ ກັບລຸງ ຢູ່ປະມານລາວໆເທົ່າໃດກໍລືມແລ້ວມື້ນະເນາະ. ເອົ້າ ກໍປະມານເປັນອາທິດ ໂອ້ ລືມເດ້ນີ້ ເບິ່ງກ່ອນພີ່ນ້ອງ ເບິ່ງກ່ອນ. ມື້ນັ້ນທາງ ພໍ່ລຸງເພິ່ນວ່າໃສ່ເກີບຂຶ້ນເຮືອນນີ້ຊິໄດ້ເສຍງົວ. ໂອ້ ບໍ່ໄດ້ແລ້ວ ງົວແຮ່ງບໍ່ມີພໍໂຕຊ້ຳ. ໂດຍ. ເລາະເບິ່ງອີກກ່ອນພີ່ນ້ອງເນາະ. ໂດຍ. ອັນນີ້ຖືກຊ່ວງຝົນພໍດີພີ່ນ້ອງເນາະ ຢາກອັນຍ້ວຍໜ້ອຍໜຶ່ງ. ງານປູນນີ້ຖືວ່າໃຫ້ສັກ 50 ຊະໄປ ໃຫ້ສັກ ເຕັມ 10 ໃຫ້ຢູ່ 6 ຊະເອົາເນາະ. ເອົາ ອັນນີ້ເດີນ້ອງປັອບເດີ. ໂດຍ. ອັນນີ້ຫາແນວມາແຊະອອກກໍໄດ້ເນາະ. ໂດຍ. ປູນນີ້ແຊະອອກ. ຂໍອະນຸຍາດຂຶ້ນບ້ານນ້ອງເພິ່ນກັນແລ້ວກັນພີ່ນ້ອງເນາະ. ໂອ້ ສ້ຽນນີ້ບໍ່ມີເລີຍເນາະ ລູບດັງສວດໆວ່າ ບໍ່ແມ່ນຫຍັງເດ້ພີ່ນ້ອງ ມືບ່າວເຜິ້ງຫຍາບ. ໂອ້ ອໍເນາະ ອໍລຶ. ໂດຍ ແຕ່ເສຍດາຍຂ້ອຍປະສົມສີ. ມັນເປັນອັນໃດລະ? ເບິ່ງ ຂ້ອຍປະສົມບໍ່ເປັນ ມັນກໍເລີຍອອກເປັນເບື້ອງນີ້ງາມ ເຂົາເຈົ້າບອກ. ອັນນີ້ມັນຈະເຂັ້ມພີ່ນ້ອງເນາະ ແຕ່ວ່າ ໂດຍ. ແຕ່ສີນີ້ ຕາມຈິງນີ້ ສີນີ້ນີ້ຊິເປັນສີງາມເດ້ເນາະ. ໂດຍ. ແຕ່ສີນີ້ນີ້ກໍງາມ ຖ້າວ່າເຈົ້າທາບໍ່ໜານີ້ ເຫັນບໍ່? ໂດຍ. ຄືອ້າຍວ່ານະ ທາໃຫ້ມັນຊິເປັນຄືລາຍໄມ້ເລີຍ ເຫັນບໍ່? ໂດຍ. ເຮົາທາລູດໄປເລີຍ ໃຫ້ແປ້ງທາລວດດຽວຫັ້ນນະ. ໂດຍ. ໃຫ້ມັນມີຊ່ອງສີຂາວ ຫຼືວ່າສີໄມ້ ມັນຊິງາມເນາະ. ໂດຍ. ອັນ ໄປເປີດອີກເບື້ອງໜຶ່ງ. ໂອ້ ຜິດພາດບ່ອນນີ້ພີ່ນ້ອງເນາະ. ຫຼາຍຄົນກໍຄອມເມັນມາຢູ່ພີ່ນ້ອງເນາະ. ບໍ່ເປັນຫຍັງ ເຮົາທາເອງ. ຮະ? ເຮົາທາເອງ. ອໍ ນ້ອງເພິ່ນທາເອງ. ໂດຍ. ເນາະ ກັບເລື່ອງເປີດປະຕູພີ່ນ້ອງເນາະ ເປີດອອກມານອກນີ້ຄືມັນເປືອງພື້ນທີ່ຫັ້ນນະ. ໂດຍ. ຕິດໜ້ອຍໜຶ່ງເນາະ. ໂດຍ. ດຽວບາດໜ້າພີ່ນ້ອງເນາະ ຊິໄລ່ສະເລ່ຍໃຫ້ ຖ້າວ່າມີແບບນີ້ອີກເນາະ. ໂດຍ. ຊິໄລ່ສະເລ່ຍໃຫ້ມັນຕົກ ໂດຍ. ເຂົ້າໃນ ຊ່າງເພິ່ນເຮັດຜິດຫຼືບໍ່ແນວໃດ. ໂດຍ. ໂອ້ ສາຍໄຟເຈົ້າຊິຂາດເດ້ນ້ອງປັອບນີ້. ແມ່ນ. ເຈົ້າຕ້ອງເອົາພາດຂຶ້ນເທິງພຸ້ນເດີ. ໂດຍ. ໃຊ່ ນີ້ຖອດອອກມາ ເອົາຂຶ້ນເທິງພຸ້ນ ບໍ່ໄດ້ສຽບຕິເນາະ. ໂດຍ. ເວົ້າເຮີ້ງເຮົາເອົາອອກມັນບໍ່ໄດ້ແລ້ວ. ຫື? ໄດ້ບໍ່? ບໍ່ໄດ້. ໂອ້ ລົ້ມ ໂອ້ໂຫ ເກືອບລົ້ມ. ໃສ່ເບິ່ງ ເຂົາຕີບໍ່ມີບໍ່? ບໍ່ມີ. ມີຄົນຕີຊ້ຳພີ່ນ້ອງເນາະ. ເດ້ ສີນ້ອງມັນກໍຍັງຢູ່. ຍັງໜ້ອຍດຽວ. ໜ້ອຍໜຶ່ງ ຕ້ອງເອົາອອກ ເພາະວ່າສາຍໄຟນີ້ມັນຂາດ. ລູກຕິ່ງນີ້ເຫຼືອຢູ່ສອງ ສະຫຼະເບິ່ງຫຍັບໄປ. ໂອ້ ບໍ່ໄດ້ເລີຍພີ່ນ້ອງ ຕ້ອງຫາຄ້ອນ. ໂອ້ຍ ບໍ່ ບໍ່ເຮັດແບບຫັ້ນກໍໄດ້ ເຮົາຊິເອົາອອກ. ຕ້ອງຫາຄ້ອນເດີຫຼ້າເດີ. ໂດຍ. ຢ້ານມັນຫັກຄາ ມັນບໍ່ອອກໄວ້ໄປໜ້ອຍເນາະ. ຕະປູ ຕະປູສີ່ຊ້ຳ. ໄດ້ແລ້ວ. ໄດ້ແລ້ວບໍ່ລະ? ໂດຍ. ໂອ້ຍ ເຈົ້າຕົວະຂ້ອຍໄດ໋ນີ້ວ່າບໍ່ໄດ້. ເອົາ ເມື່ອກີ້ນີ້ມັນບໍ່ໄດ້. ເອົາ ບ່າວເພິ່ງ ບ່າວເພິ່ງໄປຮັບເບື້ອງຫັ້ນເດີ. ເອົາເຂົ້າມາລະ ດຶງຂຶ້ນມາໜ້ອຍໜຶ່ງ. ໂອ້ ຂຶ້ນໄປຂັ້ນນັ້ນນະ ຢ້ານເດ້ຂ້ອຍ. ໂອ້ ເອົາດີໆນະ ເອົາດີໆນະ. ແວະຕັ້ງຄຸກະເຊົາ ອາຈາຈາເຈີ. ເອົາ ປ້ອນມາໂລດລະ. ປ້ອນເລີຍ ໄດ້ຢູ່ດອກ. ຍົກໄຣ. ໂອເຄ. ບືນ ມີໄຟບໍ່ຈັກນີ້. ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ ມາເລີຍ. ປີນຂຶ້ນຊີ້ເລີຍນີ້ເນາະ. ໂດຍ. ລອງເປີດເອົາຢູ່ລະຂ້າງນີ້ ເປີດເອົາດູ. ນີ້ແຫຼະ ທາງປ້າລຸງ FC ເພິ່ນຄອມເມັນມາ ນ້ອງປອບໄປບ້ານງາມ ແຕ່ວ່າຜິດພາດຢູ່ບ່ອນນີ້ໜ້ອຍໜຶ່ງ ເພິ່ນວ່າ ກໍບໍ່ຕິເພິ່ນແຫຼະ ພີ່ນ້ອງເນາະ. ບາງທີແບບບ້ານທີ່ທາງຊ່າງເພິ່ນເຄີຍເຮັດນີ້ ອາດຊິບໍ່ເຄີຍເຮັດເລີຍ. ໂດຍ. ຮູບຊົງນີ້ອາດຊິບໍ່ເຄີຍເຫັນເລີຍ. ໂດຍ. ໃຊ້ປະຕູຝັ່ງນີ້ເປີດຮັບແສງນີ້ລະເນາະ. ປະຕູຝັ່ງນີ້ບໍ່? ແມ່ນ ເປີດຮັບແສງແບບຮັບໂຊກຮັບຊັບແຕ່ເຊົ້າໆ. ໂດຍ. ຮຶບ ຕຶບ ມັນຍັງຢາກມີຕິດສີໜ້ອຍໜຶ່ງຢູ່. ໂອ້ ບ້ານເພິ່ນໂຕນີ້ເພິ່ນໄດ້ເກາະແນວກັນອັນນີ້ພີ່ນ້ອງເນາະ ຈັກເພິ່ນເອີ້ນຫຍັງ ຄອມເມັນມາແດ່ພີ່ນ້ອງ. ລັອກກັນລົມ. ໂດຍ. ເນາະ ທາງບ່າວເພິ່ງເອີ້ນວ່າລັອກກັນລົມກໍແລ້ວກັນ. ຮຶບ ຮຶບ ໄດ້ບໍ່ບາດນີ້? ສີຢາກຕິດເດ້ ເດີ ເດີ ມັນຍັງຢາກຕິດສີຢູ່ ໄດ້ບໍ່? ມັນບໍ່ໄດ້. ມັນຕ້ອງບໍ່ໄດ້ບໍ່ ຫຼືຈັ່ງໃດ? ເຈົ້າບໍ່ມີແຮງ. ໄດ້ແລ້ວ. ມັນຢາກຕິດສີໜ້ອຍເນາະ. ໂດຍ. ເພາະວ່າທາສີອັນນີ້ນະ ທາບໍ່ລະ? ເນາະ ໄມ້ຍັງບໍ່ຢາກເຂົ້າເຊັດໂຕປານໃດເນາະ ຖືວ່າໄດ້ລະເນາະ. ເນາະ ປະຕູໂຕນີ້ກໍມີທັງໝົດ ສອງ ສີ່ ຫົກ ແປດ 10 12 14 ບະ 14 ປ່ອງ. ແມ່ນ. 16 ປ່ອງໃຫຍ່ເລີຍ. ໂດຍ. ເນາະ ປະຕູບ້ານນ້ອງເພິ່ນ ໂອ້ ງາມ ງາມເດີ ອໍ ລຶເລີຍເດ້ນີ້ ສະອາດສະອ້າງ ເຮືອນຊານເພິ່ນນີ້ກໍໄດ້. ໂດຍ. ໂອ້ ຕົວຢ່າງແບບບໍ່ຮູ້ສຶກວ່າມີຝຸ່ນ. ນີ້ຝີມືເຮົາບໍ່ເພິ່ງ? ໃຊ່ ໂອ້ ຫັ້ນດອກ ມັນກະເປັນລາຍໄມ້. ໂດຍ. ເນາະ ແຕ່ຢາກລາຍໜ້ອຍໜຶ່ງພີ່ນ້ອງເນາະ. ເນາະ ເອົາ ຖືວ່າໄດ້ແລ້ວສ່ຳນີ້ພີ່ນ້ອງເນາະ. ຖ້າວ່າຢາກໄດ້ກະປະສົມສີຈາງໆມາລູບນຳອີກກໍໄດ້. ໂດຍ. ເນາະ ແຕ່ວ່າແປ້ງຢາກແຂງໜ້ອຍໜຶ່ງ ປິດປະຕູຕຶບ. ທາງປ້າລຸງ FC ວ່າຢາກໃຫ້ຂະຫຍັບປະຕູນີ້ໃຫ້ມັນຊິດພີ້ເນາະພີ່ນ້ອງເນາະ. ໂດຍ. ດຽວປາດໜ້າເນາະ ບ້ານຫຼັງໜ້າ ດຽວຊິລອງໂອ້ລົມເພິ່ນພີ່ນ້ອງເນາະ ວ່າກັບທີມງານນີ້ແຫຼະເນາະ ເຮັດບ້ານນີ້ກໍໃຫ້ເພິ່ນຂະຫຍັບເຂົ້າຊິດຕົ້ນເສົາ. ໂດຍ. ເນາະ ມັນຈຶ່ງບໍ່ເປືອງພື້ນທີ່ໃນມຸມນັ້ນພີ່ນ້ອງເນາະ. ໂດຍ. ມັນກິນພື້ນທີ່ໄປປະມານ 40 ເຊັນພຸ້ນໃດ໋ຫະເນາະ. ໂດຍ. ສ່ຳ 40 ເຊັນເລີຍນີ້ 40 50 40 ເຊັນພໍດີພີ່ນ້ອງ ກິນພື້ນທີ່ໄປເນາະ. ໂດຍ. ມີແຕ່ ຍັງຢູ່ ຍັງເປັນຝຸ່ນຢູ່ເນາະ. ໂດຍ. ເນາະ ເອົາ ຈັ່ງໃດກໍໃຫ້ນ້ອງປັດກວາດຮັກສາເອົາເອງກໍແລ້ວກັນເດີ ບັດນີ້ເດີເນາະ. ໂດຍ. ມັນຊິເກົ່າໄປໜ້າ ຫຼືຊິຫຼ້າໄປຫຼັງ ກໍມີແຕ່ຂຶ້ນຢູ່ນຳເຈົ້າແລ້ວບັດນີ້. ໂດຍ. ອັນນີ້ມີຂ້າງດຽວບໍ່ລະ? ມີຫ້ອງດຽວບໍ່? ເພິ່ນເຮັດໃຫ້ຫ້ອງດຽວບໍ່? ແມ່ນ. ເນາະ ໂອ້ ໂດຍ ເພິ່ນກະເຮັດໃຫ້ຄັກໄດ໋ພີ່ນ້ອງ. ໂດຍ. ແຕ່ວ່າໃສ່ໜັກແຮງບໍ່ໄດ້ ກໍຄືຊິບໍ່ມີຫຍັງໜັກດອກເນາະ ນ້ອງປັອບເນາະ. ໂດຍ. ມີເງິນຄຳກຳແກ້ວ ບັດໜ້າກະຊື້ກະຈົກຕິດ ຫຼືກະກະຈົກແຂວນມາໃສ່ ງາມໂລດແຫຼະຫ້ອງນີ້ເນາະ. ໂດຍ. ແກະ ອັນນີ້ກໍເກັ່ງ ເອົາເກັ່ງປິດໄວ້ຫັ້ນເນາະ. ໂດຍ. ອ້າວ ທາງອ້າຍກໍເອີ້ນເກັ່ງຄືກັນ. ໂອ້ ອ້າຍນີ້ແຫຼະເອີ້ນເກັ່ງເນາະ ບ້ານອ້າຍເອີ້ນແວ່ນ ຫຼືວ່າກະຈົກນະ. ແວ່ນ. ແວ່ນ ແຕ່ວ່າອ້າຍຢາກເອີ້ນເກັ່ງ. ໂດຍ. ແລ້ວໃສພາອ້າຍມາເບິ່ງຫ້ອງ ທັງຫ້ອງ ຫ້ອງໃຜລະຫ້ອງນີ້ບາດນີ້? ຫ້ອງທາງແມ່. ຫ້ອງຂອງແມ່. ໂດຍ. ເບິ່ງຂອງນີ້ພີ່ນ້ອງເນາະ. ຝັ່ງນີ້ກິນໄປ ຫ່າງຈາກຜະໜັງເລີຍນີ້ປະມານ 60 ເຊັນພຸ້ນແຫຼະພີ່ນ້ອງເນາະ ໄລ່ຈາກໃນພີ້ເນາະ. ໂດຍ ແຕ່ວ່າຕາມຈິງກໍຕ້ອງໄລ່ນີ້ ກໍປະມານ 40 ຄືກັນເນາະ. ຕາມຈິງນີ້ຕ້ອງຊິດຕົ້ນເສົາເລີຍເນາະ ວາງຂອບວົງກົບໃສ່ຈັ່ງຊີ້ເລີຍ. ໂດຍ ແຕ່ນີ້ມັນກະໄດ້ແຫຼະພີ່ນ້ອງ. ປົກກະຕິທາງບ້ານເພິ່ນກໍຊິພາກັນເຮັດແຕ່ຈັ່ງຊີ້ເດ້. ໂດຍ ເນາະ ບາງເຮືອນນີ້ກໍແຮງຢູ່ທາງກາງເລີຍເນາະ ຢູ່ທາງກາງເລີຍ. ແຕ່ອັນນີ້ຖືວ່າ ໂອ້ ຮູ້ສຶກວ່າຫ້ອງນີ້ຢາກໃຫຍ່ໆ. ໂອ້ ເພາະວ່າເປັນຜະໜັງອັນນີ້ມັນຢູ່ຂ້າງໃນເດ້. ແມ່ນ ມັນກໍເລີຍອັນນັ້ນ ແຕ່ຕາມຈິງກໍສ່ຳກັນນະພີ່ນ້ອງເນາະ. ແມ່ນ ຜູ້ໃດບັດມີເງິນມີຄຳກໍຕິດແຜ່ນຕິດຄຳຂຶ້ນມາອີກກໍໄດ້ເລີຍເນາະ. ໂດຍ ເນາະ ຄືຊິບໍ່ມີດອກພີ່ນ້ອງແມ່ນລະເນາະ. ງາມ ງາມ. ຫ້ອງນີ້ມັນມີຊ່ອງຫ້ອງໄມ້ນະພີ່ນ້ອງ ມັນກໍເລີຍດູແບບວ່າເບິ່ງໃຫຍ່ຫັ້ນນະ. ໄດ້ແລ້ວ. ມີຝັນດອກຝັນດີຫຼືບໍ່? ມີຢູ່ບໍ່? ເມື່ອວານນີ້ເຮົາ ເມື່ອຄືນນີ້ເຮົາຝັນວ່າ ຝັນວ່າ ເຮົາໄດ້ເງິນ ໄດ້ເງິນ ປະມານ 3 ລ້ານກີບ. 3 ລ້ານກີບ. ໂອ້ຍ ໂດຍ 3 ລ້ານນີ້ ຫຼາຍເດ້ ຫຼາຍເດ້ເນາະ 3 ລ້ານກີບ. ເບິດກະໂຕຂອງບ່າວເຜິ້ງຍັງບໍ່ມີຮອດລ້ານເດນີ້. ຝັນວ່າໄດ້ ມີແຕ່ລ້ານຫົວເຈົ້າຂອງ 3 ລ້ານກີບ ແຕ່ວ່າທາງຜູ້ໃຫຍ່ເພິ່ນເອົາມາໃຫ້. ໂດຍ ບັດນີ້ລະເຮົາສະດຸ້ງຕື່ນ ເຮົາຍັງບໍ່ຈື່ຊ້ຳວ່າທາງຜູ້ໃດເອົາມາໃຫ້. ຈື່ຊື່ບໍ່ໄດ້ອີກ. ໂດຍ ເນາະ ໂອ້ ໂຊກດີເດ້ເຈົ້າເນາະ. ຝັນວ່າໄດ້ເງິນຊິເປັນຫຍັງປ້າລຸງເອີຍເນາະ ຄອມເມັນກັນເຂົ້າມາເບິ່ງ. ໂອ້ ຄືກັນ. ເຂົາເຈົ້າບອກວ່າຝັນດີຊິເປັນຝັນຮ້າຍບໍ່ ເຮົາກໍບໍ່ຮູ້ຄືກັນ. ໂອ້ ເນາະ ເຮົາຄິດວ່າມັນດີມັນກໍດີໄດ້ຫຼາຍ. ໂດຍ ໃຊ່ລະ ລອງລັອກເບິ່ງຢູ່ໂຕນີ້. ໂອ້ ປິດງ່າຍຂະໜາດເລີຍປະຕູໃຫຍ່ເນາະ. ໂດຍ ເບິ່ງໃຈ ໂອ້ ແໜ້ນໜາເລີຍເນາະ. ເອົາ ລອງເປີດເບິ່ງລະ. ໂອ້ ຕິດມືເລີຍ ສີຍັງບໍ່ຢາກແຫ້ງຄັກປານໃດ ຕ້ອງປະໄວ້ຊະກ່ອນ. ທາງແມ່ເຈົ້າຂຶ້ນມາເຫັນນຳບໍ່ລະນີ້? ຂຶ້ນມາເບິ່ງຄູ່ມື້. ຂຶ້ນມາເບິ່ງ ແມ່ຂ້ອຍແຮງກະເຕັກ ກາງຄືນກະເພິ່ນຍັງບໍ່ທັນໄດ້ນອນ ເພິ່ນກໍມາຫຼິ້ນຢູ່ເຮືອນໂຕນີ້. ຂຶ້ນມານັ່ງຫຼິ້ນຢູ່ເຮືອນນີ້. ແມ່ນ. ໂອ້ ນັ່ງຂາໄກວແໜ່ງຢູ່ເນາະ. ທັງແມ່ ມາດຜູ້ເຖົ້ານັ່ງຄ້ຽວໝາກຫັ້ນນະ ພີ່ນ້ອງເນາະ ເອົາຂາໄກວກັນ. ທັງແມ່ ແລະ ທັງນ້ອງໆກໍຂຶ້ນມາຫຼິ້ນຢູ່ນີ້ເບິດ. ໂດຍ ແຊວໆຢູ່ຕິ. ແມ່ນ. ເບິ່ງເດີນີ້ເດີ ໃຫ້ນ້ອງໆ ຫຼືວ່າໝູ່ນ້ອງມາ ໝູ່ຂອງນ້ອງເຈົ້ານະມາຫຼິ້ນແຮງເລີຍ. ໂດຍ. ມືໄປຜັກ ມັນຫັກໄດ້ໃດ໋. ໂດຍ. ແຕ່ວ່າມັນກໍທົນທານຢູ່ພີ່ນ້ອງເນາະ ສ່ຳໃດສ່ຳໜຶ່ງກໍບໍ່ຫັກ. ໂດຍ. ເນາະ ຖ້າວ່າແຮງດີນີ້ກໍຫັກໄດ໋ ບໍ່ໄດ້ເຫຼືອ ຢ້ານວ່າຕົກຕາລ່າງເຮືອນເລີຍ. ໂອ້ຍ ໄປໂທດເປັນໜີ້ເພິ່ນອີກບາດນີ້ເນາະ. ໂດຍ. ມື້ນີ້ຝົນຢຸດພີ່ນ້ອງເນາະ ໂອ້ ດີອົກດີໃຈຫຼາຍ. ມື້ວານນີ້ຂ້າມມາກໍຈົນບໍ່ໄດ້ພີ່ນ້ອງເນາະ ຄືທາງບ່າວເຜິ້ງລົງຄລິບໄປພີ່ນ້ອງເນາະ ຂ້າມສະພານທີ່ມັນຫັກຫັ້ນນະ ສ່ຽງຂ້າມໄປເພື່ອເອົາຜ້າບັດໄປມຸງໃຫ້ ໂດຍ ທາງນ້ອງລັງເພິ່ນເນາະ. ໂດຍ. ເອົ້າ ພຸ້ນແຫຼະ ມື້ໃດຂຶ້ນບ້ານໃໝ່ໃສ່ຫຍ້າງາມກໍແຈ້ງຈຸມ້າຍແດ່ເດີ. ໂດຍ. ເນາະ ຊິມາຮ່ວມຍິນດີນຳ. ໂດຍ. ມີຫຍັງໃຫ້ທາງຜູ້ຮ່ວມງານເພິ່ນມາກິນແດ່ເນາະ ມີນະບໍ່? ກໍບໍ່ຮູ້ຄືກັນ. ອ້າວ ບັດສົມມຸດວ່າເພິ່ນມາຮ່ວມງານນີ້ ເຮົາຊິມີຫຍັງໃຫ້ເພິ່ນກິນບັດນີ້? ກໍກິນໝາກຜົງໝາກເຜັດໄປຫັ້ນແຫຼ້ວ. ໂອ້ຍ ຂ້ອຍບໍ່ມາເດ້ ຂ້ອຍກິນໝາກເຜັດເນາະ. ອ້າວ ໂດຍ. ມາຮອດແຕ່ບັກເດິກບັກໄກວ່າໃຫ້ຂ້ອຍກິນໝາກເຜັດ ຮີບອາຮີບອາຢູ່ຫັ້ນແຫຼະນີ້. ໂດຍ. ເນາະ ເຮັດໄດ້ມັນບໍ່ມີເນາະນ້ອງເນາະ. ໂດຍ. ກະມີໝາກພິກກໍກິນໝາກພິກ ມີເກືອກໍກິນເກືອແຫຼະເນາະ. ໂດຍ. ຕຳໝາກຕ້ອງແຫຼະ ເຂົາເຈົ້າກິນໝາກຕ້ອງກໍເບິດຊ້ຳຕິ. ເນາະ ກະຊິຫາເບິ່ງມື້ເຂົາເຈົ້າຂຶ້ນເຮືອນນີ້ ກະກິນຫຍັງ ໂດຍ ກະຍັງບໍ່ຮູ້ຄືກັນ. ໂດຍ. ໂດຍ. ແຕ່ຫຼອດໄຟນີ້ບໍ່ມີບໍ່? ຍັງບໍ່ມີ. ມີແຕ່ຫຼອດດຽວນີ້ຕິ? ໂດຍ. ໂອ້ ບັດສຽບກໍເອົາສຽບເຂົ້າຈັ່ງຊີ້ເລີຍຕິ? ໂດຍ. ຍັງ ເຂົາເຈົ້າບອກແຕ່ເຮືອນພຸ້ນ. ໂອ້ ເພິ່ນອັນນັ້ນເນາະ. ໂດຍ. ສຽບຈັ່ງຊີ້ເລີຍ ລະວັງເດີນີ້ເດີ. ໂດຍ. ພັດລົມນີ້ຍັງໃຊ້ໄດ້ຄືເກົ່າ? ໄດ້. ໄດ້ຢູ່ເນາະ. ໂດຍ. ໂອ້ ອັນແນວກັ້ນໄປໃສແລ້ວນີ້? ກະແບບຄັນເຮົາກັ້ນແລ້ວເຮົາຊິໃສ່ບໍ່ໄດ້ ຄັນເຮົາບໍ່ກັ້ນເຮົາມີແຕ່ຕີເພິ່ນ ໃຫ້ເພິ່ນໄປແບບນີ້ກະໃສ່ໄດ້ຢູ່. ແຕ່ວ່າມັນອັນນັ້ນ ມັນບໍ່ໝູນເນາະ. ໂດຍ. ຕ້ອງໄດ້ແກະເຫຼັກກັນອອກແລ້ວກໍໝູນເນາະ. ໂດຍ. ເປີດຮັບຊັບອີກເບິ່ງໂຕນີ້ເນາະ ເອົາໂງ່ເຮັງໄດ້ພີ່ນ້ອງເນາະ. ໂຕໃດ ໂຕນີ້ບໍ່? ແມ່ນ. ປະຕູນີ້ບໍ່? ແມ່ນເນາະ. ຄືໄດ້ຍິນສຽງລົດໄປມາ. ໂອ້ຍ ທາງບ່າວບຸນບ້ານປ່າມາແລ້ວພຸ້ນນະ. ໂດຍ. ເຮີບ. ອຶບ ອຶບ ໂອ້ໂທ້ ງາມໆໆໆ ເນາະ. ໂດຍ. ໂອ້ ນ້ອງປັອບເອີຍ ຢູ່ເຮືອນຢູ່ບໍ່ເດ້ເນາະ? ໂດຍ ຢູ່. ໃສ? ຫ້ວຍ ບໍ່ເຫັນຕົວນີ້. ໃສເນາະ? ໂອ້ຍ ພີ່ນ້ອງເນາະ. ໂດຍ. ອໍລຶ ອໍລຶ ງາມໆ ເນາະ. ໂດຍ. ຖືວ່າປະຕູໜ້າຕ່າງ ປະຕູໃຫຍ່ເພິ່ນນີ້ ເກັບງານໄດ້ນຽນເນາະ. ໂດຍ. ແຕ່ວ່າລະດັບມັນຫັ້ນນະ ໂດຍ ຍັງບໍ່ຕົງສະເປັກທີ່ທາງຜູ້ໃຫຍ່ເພິ່ນວາດຫວັງ ຫຼືວ່າຄິດໄວ້ຫັ້ນນະ ພີ່ນ້ອງເນາະ. ໂດຍ. ຄືຊິໄດ້ນີ້ ພີ່ນ້ອງເນາະ ກໍບໍ່ເປັນຫຍັງເນາະ ກໍໄດ້ຢູ່ເນາະ ນ້ອງປັອບເນາະ. ໄດ້. ມີໂອກາດໜ້າ ບາດໜ້າບາດໃນກໍ ບ້ານຫຼັງໜ້າ ພີ່ນ້ອງເນາະ ຍັງມີອີກຫຼາຍໆຫຼັງ ວ່າຊັ້ນຊະເນາະ. ໂດຍ. ໜຶ່ງໃນຫັ້ນກໍເປັນທາງບ້ານນ້ອງລັງ ກຳລັງສັ່ງໄມ້ມາ ພີ່ນ້ອງເນາະ ມື້ນີ້. ເອົາເນາະ ເອົາ ມີນ້ອງປັອບ ບາດນີ້ເຮືອນຊານບ້ານຊ່ອງກໍແລ້ວໄປແລ້ວ ນ້ອງປັອບມີຫຍັງຢາກຝາກເຖິງຜູ້ໃຫຍ່ FC ທີ່ເຂົ້າມາເບິ່ງ ແລະ ມາຜັກດັນໃນຫຼາຍໆຊ່ອງຂອງທີມງານຊຸມອ້າຍ ໂດຍ ມີບໍ່ເນາະ? ຄວາມໃນໃຈເລີຍນະ. ໂດຍ ກະມີແຕ່ຄວາມຂອບບຸນຂອບຄຸນ ໂດຍ ແບບອອກຈາກໃຈເຮົາອີ່ຫຼີ. ໂດຍ. ກະຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີ ຄັນບໍ່ມີ FC ກະອາດຊິ ນ້ອງປັອບກະອາດຊິບໍ່ຮອດມື້ນີ້ກະໄດ້ ແລະ ຄັນບໍ່ມີທາງຜູ້ໃຫຍ່ໃຈດີ ກະບໍ່ຮອດມື້ນີ້ດອກ. ກະຂໍຂອບບຸນຂອບຄຸນ ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກະຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ໂຕ ພີ່ນ້ອງເນາະ. ໂດຍ. ອັນນີ້ຄືຄວາມໃນໃຈຂອງນ້ອງເພິ່ນທີ່ຢາກຝາກເຖິງ FC ທີ່ເຂົ້າມາ ໂດຍ ຊ່ອຍເບິ່ງ ຊ່ອຍໄລ້ ຊ່ອຍແຊ ໂດຍ ເນາະ. ແລ້ວກະທາງທີມງານນຳ. ໂດຍ. ໂດຍ ຄັນບໍ່ມີທີມງານກະບໍ່ມີນ້ອງປັອບຮອດຊຸມື້ນີ້ຄືກັນ. ກັບນ້ອງເພິ່ນຢູ່ໄດ໋ ພີ່ນ້ອງເນາະ. ໂດຍ. ເມື່ອກ່ອນເຂົ້າມາແຖວນີ້ນີ້ມີແຕ່ກິນລາວີເດີເນາະ. ແມ່ນ ແລ້ວມີແຕ່ປ່າທຶບ ມີແຕ່ປ່າ ມີແຕ່ກິ່ນເຄມີນະ ພີ່ນ້ອງເນາະ. ແມ່ນ. ເຂົ້າມາໃນນີ້ບໍ່ໄດ້ດອກເນາະ. ອັນ ໂດຍ ເມື່ອກ່ອນປ້າລຸງຍັງຈຳໄດ້ ພີ່ນ້ອງເນາະ. ໂດຍ. ມີໂພນຂີ້ກະໂຕດຢູ່ນີ້ເນາະ. ແມ່ນ ມີໂພນ ໂພນຂີ້ກະໂຕດ ມີຕົ້ນຫວາຍຢູ່ນີ້ ພາກັນມາບຸກບືນດຸດ ໂອ້ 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 ຢຽບກັນແລ້ວບັດນີ້ ບຸກບືນດຸດໄຖອອກ ພີ່ນ້ອງເນາະ ຈົນ ໂດຍ ເປັນໝູ່ບ້ານທີ່ສະອາດຕາເທົ່າຄຸມື້ນີ້. ແລ້ວດຽວພຸ້ນແຫຼະ ຫຼັງຟ້າຫຼັງຝົນ ດຽວຊິເຂົ້າມາອັບເດດໃຫ້ປ້າລຸງເພິ່ນເບິ່ງໃໝ່ອີກ. ໂດຍ. ຫຼືວ່າຮອບໜ້າເນາະ ບາງເທື່ອບາງທີມື້ນີ້ທາງລຸງຈັນຊິພາກັບບ້ານ ຄືເຫັນໃນຄລິບທາງແມ່ນ້ອງນິວ ທາງປ້າລັດເນາະ ທາງອັນຜູ້ທາງບ້ານນັ້ນແຫຼະ ພີ່ນ້ອງເນາະ ທາງແມ່ນ້ອງອິນເຕີເພິ່ນກະນ້ຳຖ້ວມໄດ໋ ພີ່ນ້ອງເນາະ ຢູ່ບ້ານກະໄດ້ ນ້ຳຖ້ວມນາປາຂຶ້ນຫຼີ່ ພີ່ນ້ອງເນາະ. ໂອ້ ໂດຍ ສະອອນ ແມ່ນ ຂ້ອຍເບິ່ງຢູ່ຄລິບ ເບິ່ງຢູ່ບໍ່? ປາບັກຫຼາຍໆ. ເອີ ເນາະ ສະອອນເດ້ເນາະ ເຈົ້າກະເນາະ. ແມ່ນ. ບ້ານເຈົ້າບໍ່ຄ່ອຍມີຄືຊີ້ໄດ໋ແມ່ນບໍ່? ເມື່ອວານນີ້ໄປຫາຢູ່ ເມືອຫັ້ນພັດໄດ້ໜໍ່ໄມ້ ໄປຫາປາບໍ່ໄດ້ອາບັງ. ໂດຍ. ໄປຫາເສຍບໍ່ໄດ້ອາບັງ ພີ່ນ້ອງເນາະ. ໂດຍ. ມັນກະສ່ຳເສຍ ໄດ້ເຕົາພັດເສຍແລ່ນໂລດແລ້ວອັນນີ້ເນາະ. ເອົາ ກະປະມານນີ້ພີ່ນ້ອງເນາະ ເປັນແນວໃດບ້ານຊ່ອງເຮືອນຊານຂອງນ້ອງປັອບ ທາງບ່າວເຜິ້ງ ໂດຍ ພາມາອັບເດດທຸກຊອກທຸກມຸມ ປະຕູໜ້າຕ່າງ ໂດຍ ປະຕູໃຫຍ່ ພາມາເບິ່ງເບິດແລ້ວເນາະ. ເອົາ ໂດຍ ເອົາອີກມຸມໜຶ່ງພີ່ນ້ອງ ໃຊ້ນ້ອງປັອບມານີ້ ມານີ້ ເປາະຢູ່ໃນ ເປາະຢູ່ໃນ. ໂອເຄ ແປັບໜຶ່ງກ່ອນ. ເປາະຢູ່ໃນນີ້ ມານີ້ເນາະ ເຊັກຢູ່ໃນນີ້ ຄືວ່າຂຶ້ນມາຂີ້ຮອດ ເຊັກຢູ່ໃນນີ້ ເຊັກຢູ່ໃນນີ້ແມ່ນຫຍັງນ້ອງປັອບ ໄປໃສບໍ່? ຮະ? ເຊັກຢູ່ໃນນີ້ຫຍັບມາບໍ່? ເຊັກຢູ່ໃນ ແມ່ນ ຫຍັບມາພີ້ ຫຍັບມາພີ້. ໂດຍ. ເປາະຈຸແລະນີ້ໄປໃສບໍ່? ໂດຍ. ເປາະຈະແລະ ຫຼືເປາະຈຸແລະ? ເປາະຈຸແລະກໍຄືໄປໃສ ເປາະຈຸແລະ ພີ່ນ້ອງເນາະ ເປາະຈະແລະນີ້ມານີ້. ໂດຍ. ເປາະຈະແລະ ແມ່ນບໍ່ ເປາະຈະແລະ? ເປາະຈຸແລະກໍຄືມາໄປໃສ. ໂດຍ ເປາະຈະແລະໄປໃສ. ໂດຍ. ເອີ ຖືກຢູ່ພີ່ນ້ອງ ບ່າວເຜິ້ງເຂົ້າໃຈຢູ່. ໂດຍ. ເອີ ໃສ ລອງປິດໂຕນີ້ເບິ່ງບາດນີ້ເນາະ. ໂຕຫັ້ນກ່ອນ ຫັ້ນກ່ອນບໍ່? ໂດຍ. ເອົາ ຮຶບ ປິດ ຮຶບ ໂອ້ ເບິ່ງສົມມຸດຍ່າງຂຶ້ນມາ ປອກ ປອກ ອ້າວ ຢູ່ເຮືອນນີ້ເນາະ. ໂດຍ. ເນາະ ພໍດີທາງບ່າວເຜິ້ງວ່າໃຫ້ທາງເພິ່ນເກັບຫົວນັອດເນາະ. ໂດຍ. ດອກສະຫວ່ານຫົວໃຫຍ່ຂະໜາດສ່ຳນີ້ບໍ່ມີພີ່ນ້ອງເນາະ. ຫາກບໍ່ເປັນຫຍັງດອກ ເບິ່ງນ້ອງໆເພິ່ນຄືຊິບໍ່ມາລູບຫຼິ້ນດອກເນາະ ມັນກໍບໍ່ໄດ້ຄົມຫັ້ນນະ ກໍຖືວ່າໂອເຄລະພີ່ນ້ອງເນາະ. ໂດຍ. ໂອ້ ຖືວ່າສະອາດ ໂອ້ ອັນນີ້ນ້ຳຈະສາດເທິງໜ້ອຍໜຶ່ງເນາະ. ໂດຍ. ຫາກບໍ່ເປັນຫຍັງ ມັນກະຈັກໜ້ອຍກະເບິດໜ້າຝົນແລ້ວເນາະນ້ອງເນາະ. ແມ່ນ. ມີແຕ່ປັດທຳຄວາມສະອາດເອົາເດີຫຼ້າເດີ ບາດນີ້ເນາະ. ໂດຍ. ເອົາ ມັນຊິເກົ່າໄປໜ້າ ມັນຊິຫຼ້າໄປຫຼັງ ກະຂຶ້ນຢູ່ກັບເຈົ້າບາດນີ້ເນາະ. ໂດຍ. ອາໄສມາຢືນເບິ່ງນີ້ເນາະ ເປີດປະຕູອອກມາ ຍິ້ມແດ່ບາດໜຶ່ງ ຊິແຄບໄວ້ຈັກໜ່ອຍ. ເອົາ ອ້າຍກະຊິມີແຕ່ຊິຂໍໂຕລ່ຳລາໄປທາງອື່ນກ່ອນບາດນີ້ເນາະ. ໂດຍ. ໜ້າຊິໄດ້ເມືອບ້ານກະອີກຫຼາຍມື້ຢູ່ ຊິໄດ້ພໍ້ກັນເນາະ. ໂດຍ. ກະຂໍຂອບບຸນຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີ ແລ້ວກະທັງອ້າຍນຳ ແລ້ວກະທັງທຸກໆທີມງານທີ່ເຂົ້າມາຢ້ຽມມາຢາມ ແລ້ວບໍ່ຖິ້ມບໍ່ປະນ້ອງ. ກະຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສ ຂໍໃຫ້ຄົນຮັກຄົນແພງ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ໂດຍເນາະ ໂອ້ຍ ພີ່ນ້ອງເນາະ ມ່ວນຫຼາຍເນາະ ບໍ່ຢາກຈາກເຈົ້າ ເວລານັ້ນບັດໄລ່ມາບາດນີ້ເດີ ນ້ອງປອບເດີເນາະ. ນ້ອງເພິ່ນອວຍພອນນີ້ເກັ່ງຂຶ້ນນຳມື້ເນາະ. ເອົາ ຮັກສາໄວ້ເນາະ ໂດຍ ຄວາມເປັນໂຕເຈົ້າຄືຄູ່ມື້ນີ້ແຫຼະເດີ. ໂດຍ. ເນາະ ທາງອ້າຍ ທາງຊຸມອ້າຍກະແລ້ວວຽກແລ້ວງານຈາກນີ້ກະຊິໄປບ່ອນອື່ນຕໍ່ບາດນີ້ເນາະ. ໂດຍ. ໂອ້ ຢູ່ນຳກັນມານີ້ຈັກເດືອນຢູ່ນີ້ນ້ອງປອບ? ໃກ້ຊິຮອດ 4 ເດືອນນີ້ແລ້ວ. ໂອ້ ໃກ້ຊິຮອດ 4 ເດືອນ ເພາະວ່າ ໂອ້ ແມ່ນເດ້ພີ່ນ້ອງ ເພາະວ່າໄປທາງບ້ານນ້ອງ ທາງບ້ານນ້ອງໃຈດີ ໂດຍ ນ້ອງລຽງ ນ້ອງອັນນັ້ນພີ່ນ້ອງເນາະ ທາງນັ້ນກະ 3 ເດືອນ ພໍນ້ອງເພິ່ນໃນຊ່ວງ 2 ເດືອນກະພໍດີ ອັນນັ້ນເດືອນໜຶ່ງ 4 ເດືອນບ້ານນ້ອງປອບເພິ່ນພີ່ນ້ອງເນາະ ເພາະວ່າທາງທີມງານກະສົມທົບທຶນກັນກະຫຼ້າຊ້າແຮງເນາະ. ເອົ້າ ຄັນຊັ້ນຈັ່ງໃດກະຮຽບຮ້ອຍແລ້ວເນາະ ຊ້າແດ່ກະບໍ່ເປັນຫຍັງເນາະນ້ອງປອບເນາະ ສົມຫວັງແລ້ວບາດນີ້ເດີ. ເອົາ ໄປແລ້ວ ສະບາຍດີ ສະບາຍດີ ສະບາຍດີເຈົ້າ. ໄປພີ່ນ້ອງເອີຍເນາະ ຄລິບນີ້ບ່າວເຜິ້ງກະຊິເວົ້າຫຼາຍແດ່ ກະກາບຂໍໂທດຂໍອະໄພນຳຫຼາຍໆເນາະ ຜິດພາດປະການໃດກະກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງຂໍໂຕລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກໍຝາກຕິດຕາມຮັບຊົມທີມງານສະພານບຸນແດ່ເດີພີ່ນ້ອງເດີເນາະ. ໄປລະ ສະບາຍດີເຈົ້າ.